ກັບມາຕໍ່ກັນໃນສ່ວນຂອງ EP ທີ 4 ນະ. ຈາກວິດີໂອທີ່ແລ້ວເນາະ ເຮົາໄດ້ເວົ້າວ່າຈະມີການແຊກ່ຽວກັບ ເອີ້ນວ່າເທຣນຂອງແທ່ງທຽນນະ ຫຼືວ່າວິທີການໃຊ້ງານເທຣນຂອງແທ່ງທຽນ ແລ້ວກະແນວຮັບແນວຕ້ານ. ຊຶ່ງກ່ອນໜ້ານັ້ນເນາະ ເຮົາໄດ້ເຂົ້າໃຈເລື່ອງຂອງເທຣນຂອງຕະຫຼາດແລ້ວເນາະ. ຜູ້ໃດທີ່ເຂົ້າໃຈໃນໂຕນັ້ນ ກໍຈະເຂົ້າໃຈເທຣນຂອງແທ່ງທຽນໄດ້ງ່າຍຂຶ້ນ. ໃນໂຄງສ້າງເທຣນຂອງຕະຫຼາດກັບເທຣນຂອງແທ່ງທຽນນີ້ເປັນຮູບແບບດຽວກັນ, ພຽງແຕ່ວ່າເທຣນຂອງແທ່ງທຽນນີ້ຈະເອົາແທ່ງມາເປັນຕົວຕັ້ງເນາະ. ຍົກຕົວຢ່າງວ່າໂຄງສ້າງຂອງເທຣນຂາຂຶ້ນເນາະ ມັນກໍຈະເປັນແບບນີ້ແມ່ນບໍ່ທຸກຄົນ? ອັນນີ້ຄືເປັນເທຣນຂາຂຶ້ນນະ ຫຼືວ່າເທຣນຂອງຕະຫຼາດ. ສະແດງວ່າມັນກໍຈະມີແທ່ງເນາະ ສະສົມກັນ ບໍ່ວ່າຈະເປັນແທ່ງບາຍແທ່ງເຊລຕາມແນວໂນ້ມເນາະ ທີ່ເປັນໂລເປັນໄຮເນາະ ມີໂລໄຮແບບນີ້ເນາະ ສູງຂຶ້ນຕາມລຳດັບເນາະ. ອັນນີ້ນີ້ຮູ້ແລ້ວວ່າມັນເປັນເທຣນນະ ເອີ້ນວ່າຂາຂຶ້ນ. ແຕ່ການທີ່ເຮົາໃຊ້ເທຣນຂາຂຶ້ນແບບນີ້ນີ້ນະ ເຮົາຈະເທຣດສັ້ນນີ້ ມັນບໍ່ສາມາດທີ່ຈະເຂົ້າອໍເດີໄດ້. ເຮົາເບິ່ງເປັນໂຊນຂອງຕະຫຼາດ. ແຕ່ຖ້າເຮົາຢາກຈະເຂົ້າເປັນ ເອີ້ນວ່າອໍເດີ ຫຼືວ່າຫາຈຸດເຂົ້າ ແມ່ນເຮົາຕ້ອງໃຊ້ເປັນເທຣນຂອງແທ່ງທຽນ. ທີນີ້ ເມື່ອກີ້ນີ້ເຮົາເວົ້າໄປແລ້ວນະວ່າ ອັນນີ້ຄືໂຄງສ້າງເທຣນຂອງຕະຫຼາດເນາະ, ອັນນີ້ຄືໂຄງສ້າງຂອງເທຣນຂອງຕະຫຼາດ. ທີນີ້ຖ້າເປັນເທຣນຂອງແທ່ງທຽນ ກໍຄືສັງເກດເບິ່ງເນາະ ນີ້ຈະເປັນແທ່ງໜຶ່ງ ຈຸດທີສອງຈະເປັນແທ່ງທີສອງ ຈຸດທີສາມເປັນແທ່ງທີສາມ. ຊຶ່ງເຮົາທຽບນີ້ຈະເປັນເທຣນຂາຂຶ້ນກ່ອນ. ໃນເທຣນຂາຂຶ້ນນີ້ ເຮົາຈະເບິ່ງຢູ່ໃສ? ເວລາເຮົາຈະເຂົ້າອໍເດີເນາະ ແມ່ນເຮົາຈະເບິ່ງຈຸດເປີດຂອງແທ່ງ. ແທ່ງທີໜຶ່ງນີ້ມັນເປີດໄປແລ້ວເນາະ ແລ້ວແທ່ງທີສອງນີ້ນະ ມີການຜັກດັນເປີດສູງກວ່າເນາະ, ສູງກວ່າກໍຄືສູງກວ່າແທ່ງທີໜຶ່ງ. ສັງເກດເບິ່ງເນາະ ຈະມີໄສ້ທຽນຫຼືບໍ່ມີໄສ້ທຽນກໍຕາມແຕ່ ຖ້າມັນເປີດສູງແບບນີ້ ບົ່ງບອກເຖິງວ່າ ມັນມີແຮງຊື້ຜັກດັນໄປຕໍ່ເນາະ ທີ່ຈະຜັກດັນໄປໄດ້. ສະແດງວ່າເຮົາສາມາດທີ່ຈະເຂົ້າເປັນແທ່ງຊື້ໂຕນີ້ໄດ້ເລີຍ. ໂອເຄເນາະ ອັນນີ້ກໍຄືເຮົາຈະເຫັນ ຊຶ່ງມັນຈະເກີດເທຣນຂອງແທ່ງທຽນນີ້ ເຮົາຕ້ອງໃຊ້ຢ່າງໜ້ອຍຕ້ອງສາມແທ່ງຂຶ້ນໄປເນາະ ກໍຈະເຫັນວ່າຊັດເຈນ. ສະຫຼຸບແລ້ວໃນຈຸດສັງເກດຂອງເຮົາແມ່ນໂຄງສ້າງຄືກັນ ແຕ່ເທຣນຂອງແທ່ງທຽນເອົາແທ່ງມາເປັນຕົວປະກອບເນາະ ໃນຈຸດໄຮຈຸດໂລອີ່ຫຍັງຕ່າງໆເນາະ. ປຽບເໝືອນກໍຄືແບບນີ້ແຫຼະເນາະທຸກຄົນເນາະ ສັງເກດເນາະ ອັນນີ້ກໍຄືເປັນແທ່ງທີໜຶ່ງ ເປີດໂດຍການໃຫ້ກຽດເນາະ ແທ່ງກ່ອນໜ້າເນາະ ເຮົາກໍເກີນວ່າເຫັນແລ້ວເນາະ ວ່າແທ່ງນີ້ມັນເປີດແບບນີ້ ເຮົາກໍສາມາດບາຍ ກໍສະວິນປິດຈອບໄປ. ແຕ່ແນ່ນອນເນາະວ່າການທີ່ເຮົາຈະໃຊ້ນີ້ ເຮົາຈະໃຊ້ທຸກກໍລະນີເລີຍບໍ່ໄດ້ເນາະ. ການທີ່ເຮົາຈະເທຣດໃຫ້ແມ່ນຍຳ ເຮົາຕ້ອງເທຣດຢູ່ໃນໂຊນຂອງຈັງຫວະທີ່ມີແຮງຊື້ແຮງຂາຍຕໍ່ເນື່ອງ ບໍ່ແມ່ນວ່າໜຶ່ງແທ່ງສອງແທ່ງສະຫຼັບແບບນີ້ກໍບໍ່ໄດ້ເນາະ. ອັນນີ້ກໍຄືເປັນໂຊນຂອງເທຣນຂອງແທ່ງທຽນທີ່ເປັນຈັງຫວະຂຶ້ນເນາະ. ແຕ່ໃນຈັງຫວະລົງເດເນາະ ຈັງຫວະລົງກໍເປັນແບບນີ້ເນາະ ໂຄງສ້າງແບບດຽວກັນເລີຍເນາະ ທັງເທຣນຂາລົງນັ້ນແຫຼະ. ເຮົາສັງເກດກໍສັງເກດດ້ານເທິງເນາະ ຈຸດເປີດແມ່ນຢູ່ໃສ ແມ່ນເຮົາສັງເກດຢູ່ຫັ້ນເນາະ. ອັນນີ້ສັງເກດເບິ່ງວ່າແທ່ງທີສອງນີ້ຈະເປີດຕ່ຳກວ່າແທ່ງທີໜຶ່ງແມ່ນບໍ່? ແທ່ງທີສາມຈະເປີດຕ່ຳກວ່າແທ່ງທີສອງ. ນີ້ແຫຼະກໍເອີ້ນວ່າ ຖ້າເປັນເທຣນຂອງແທ່ງທຽນກໍເອົາແທ່ງມາເປັນຕົວປະກອບເນາະ. ຈຸດນີ້ກໍຄືແທ່ງໜຶ່ງ ຕ້ອງເປັນສີແດງເນາະ ດຽວປັບສີ. ຈຸດນີ້ຈະເປັນແທ່ງໜຶ່ງເນາະ ຈຸດນີ້ຈະເປັນແທ່ງທີສອງ ຈຸດນີ້ຈະເປັນແທ່ງທີສາມ. ເວລາເຮົາສັງເກດ ເຮົາກໍສັງເກດຢູ່ຈຸດນີ້ເນາະ ຈຸດເປີດຂອງມັນ ວ່າມັນເປີດສູງກວ່າຫຼືຕ່ຳກວ່າ. ແທ່ງທີສອງນີ້ເປີດຕ່ຳກວ່າແທ່ງທີໜຶ່ງແມ່ນບໍ່? ບົ່ງບອກເຖິງວ່າຈະມີແຮງຂາຍເທລົງມາຕໍ່ເນາະ ສະແດງວ່າເຮົາສາມາດເຂົ້າໄມ້ນີ້ໄດ້. ກໍຄືເຮົາເຫັນຢູ່ໂຊນແຖວນີ້ອາດຈະບໍ່ມີຈັງຫວະທີ່ງາມເນາະ ແຕ່ວ່າເຮົາມາເບິ່ງຕະຫຼາດອື່ນກໍໄດ້ເນາະ. ຢູ່ໃນ Bittrex ມັນກໍຈະມີຫຼາຍກຣາຟໃຫ້ເຮົາເລືອກເທຣດ ເຫັນບໍ່? ຄືແບບນີ້ນີ້ມັນກໍໃຊ້ໄດ້ ນີ້ ໃຊ້ໄດ້ງາມເລີຍນະ ແບບນີ້ເນາະ. ແທ່ງທີໜຶ່ງເປີດເນາະ, ແທ່ງທີສອງຕ່ຳກວ່າເນາະ, ເຮົາເຂົ້າເຮົາກໍວິນເນາະ. ແທ່ງທີສາມເປີດຕ່ຳກວ່າແທ່ງທີສອງເນາະ, ເຮົາກໍເຂົ້າອີກເນາະ ແບບນີ້. ສ່ວນໂຕນີ້ນີ້ອາດຈະຂ້າມໄປກໍໄດ້ ຫຼືຈະເຂົ້າກໍໄດ້ນະ, ສາມາດປະຍຸກໃຊ້ ແຕ່ວ່າຕາມເງື່ອນໄຂກໍຄື ຖ້າຫາກວ່າມັນສູງກວ່າ ແມ່ນເຮົາຈະບໍ່ເຂົ້າອໍເດີເນາະ ຫຼືວ່າຜູ້ໃດທີ່ປະຍຸກໃຊ້ເຂົ້າເລີຍກໍໄດ້. ສ່ວນຂາຂຶ້ນທີ່ເຮົາເວົ້າໄປເນາະ ກໍຄືໂຊນນີ້ເນາະ, ໂຊນນີ້ເນາະ ກໍຄືກັບໂຕນີ້ນີ້ແຫຼະນະ. ສັງເກດເນາະ, ແທ່ງທີໜຶ່ງເປີດຂຶ້ນມາເນາະ, ແທ່ງທີສອງເປີດສູງກວ່າ, ສູງກວ່າກໍຄືບໍ່ເອົາໄສ້ທຽນຂອງຕົວເອງ ຫຼືວ່າເນື້ອທຽນຕົວເອງນີ້ມາຕ່ຳກວ່າແທ່ງທີໜຶ່ງເນາະ, ສະແດງວ່າບົ່ງບອກເຖິງວ່າມັນຈະມີແຮງຊື້ເຂົ້າມາຕໍ່. ເຮົາກົດບາຍປຶບ ວິນເນາະ. ແທ່ງນີ້ໃຫ້ກຽດເນາະ, ແທ່ງທີສາມເນາະ ໂດຍການເປີດສູງກວ່າ ເຮົາກໍເຂົ້າໄປຕໍ່ເນາະ ວິນ. ແທ່ງນີ້ຕາມເງື່ອນໄຂແທ້ເຮົາຈະບໍ່ເຂົ້າ ເພາະວ່າມັນເປີດຕ່ຳກວ່າເນາະ ຫຼືວ່າມັນເປີດໂດຍເອົາໄສ້ທຽນມາ ເອີ້ນວ່າບໍ່ໃຫ້ກຽດແທ່ງກ່ອນໜ້າ ຫຼືວ່າແທ່ງທີສີ່ໂຕນີ້ເນາະ, ເຮົາກະບໍ່ເຂົ້າ ຫຼືວ່າຜູ້ໃດຈະປະຍຸກໃຊ້ກໍສາມາດເຂົ້າໄປຕໍ່ ກໍເອີ້ນວ່າເຫັນຕາມໂຊນຂອງຕະຫຼາດ. ອັນນີ້ແມ່ນຈັງຫວະນີ້ນີ້ສາມາດໃຊ້ໄດ້ນະ, ໃຊ້ໄດ້ ເທຣນຂອງແທ່ງທຽນໃຊ້ງາມເນາະ. ທີນີ້ເຮົາເຫັນໂຄງສ້າງແບບນີ້ແລ້ວເນາະ, ຕໍ່ໄປເຮົາກໍຈະມາພາໃຊ້ເນາະ. ຢ້ຳວ່າແຮງຊື້ໃຫ້ສັງເກດເນາະ ດ້ານລຸ່ມເນາະ, ລາຄາເປີດຢູ່ໃສ ແມ່ນສັງເກດຢູ່ຫັ້ນວ່າແທ່ງທີສອງ ແທ່ງທີສາມ ມັນເປີດສູງກວ່າບໍ່ເນາະ. ແຮງຂາຍກໍໃຫ້ສັງເກດເບິ່ງຈຸດເປີດເນາະ ແບບນີ້ຄືເກົ່າ. ຫຼັງຈາກທີ່ເຮົາເຂົ້າໃຈໃນສ່ວນຂອງໂຄງສ້າງຂອງມັນແລ້ວເນາະ, ເຮົາກໍຈະມາເຂົ້າອໍເດີເນາະ ໃຫ້ທຸກຄົນໄດ້ຕິດຕາມເນາະ, ຊິໃຊ້ເປັນຄູ່ຂອງອີເທີຣຽມເລີຍ. ຕາມເງື່ອນໄຂເນາະ ເຮົາບອກວ່າມື້ກີ້ນີ້ ຖ້າຫາກວ່າແທ່ງນີ້ເນາະ ປິດບາຍເນາະ ມັນຈະບົ່ງບອກເຖິງວ່າໃຫ້ກຽດແທ່ງກ່ອນໜ້າ, ແຕ່ຖ້າປິດເຊລແມ່ນຈະບໍ່ຖືກເງື່ອນໄຂນະ, ຄືໂຕນີ້ປິດບາຍເນາະ ເຮົາກໍເຂົ້າບາຍໄດ້ເລີຍເນາະ. ເປັນຫຍັງຄືບາຍເນາະ? ເພາະວ່າສັງເກດເບິ່ງເນາະ ແທ່ງເນາະ ແທ່ງເທຣນຂອງແທ່ງທຽນນີ້ນະ ແທ່ງນີ້ເນາະ ເປີດຂຶ້ນມາປຶບ ແທ່ງນີ້ນີ້ນະ ໃຫ້ກຽດເນາະ, ໃຫ້ກຽດກໍຄືໂດຍການເປີດສູງກວ່າແທ່ງທີໜຶ່ງນະ, ບໍ່ໄດ້ຕ່ຳກວ່າແມ່ນບໍ່? ຕ່ຳກວ່າກໍຄືແບບນີ້ ແຕ່ອັນນີ້ມັນສູງກວ່າ ສະແດງວ່າເປີດບ່ອນນີ້ກໍຄືໃຫ້ກຽດ ເຮົາເຂົ້າໄປເນາະ. ຈາກນັ້ນເຮົາເທຣດສອງສາມໄມ້ ເຮົາວິນໄມ້ໜຶ່ງກໍຖືວ່າໂອເຄເນາະ ຕາມເງື່ອນໄຂເນາະ. ກໍລະນີນີ້ປິດບໍ່ໄດ້ ມັນເປັນໂຊນທີ່ສັ້ນ ໂຊນທີ່ສັ້ນ ກໍບໍ່ເປັນຫຍັງເນາະ, ເຮົາກໍສາມາດທີ່ຈະລໍເຂົ້າອີກ. ເມື່ອບໍ່ໄດ້ໃນສ່ວນຂອງຈັງຫວະເທຣນແທ່ງທຽນທີ່ເປັນຈັງຫວະຂຶ້ນ ເຮົາກໍເອົາຈັງຫວະລົງເນາະ. ແທ່ງນີ້ໃຫ້ກຽດແທ່ງກ່ອນໜ້າເນາະ ເຫັນບໍ່? ເປັນແທ່ງເຊລເນາະ ຄືທີ່ເຮົາໄປນີ້ແຫຼະ ເຊລຕໍ່. ໂອເຄເນາະ ເຮົາເຊລແລ້ວເນາະ. ຄືທີ່ເຮົາເວົ້າໄປມື້ກີ້ແລ້ວວ່າ ແທ່ງນີ້ເນາະ ເປີດຂຶ້ນມາ ແລ້ວແທ່ງທີສອງນີ້ນະ ເປີດຕ່ຳກວ່າ, ຕ່ຳກວ່າກໍຄືຈຸດເປີດຂອງມັນນີ້ ບໍ່ເອົາໄສ້ທຽນຕົວເອງມາທະລຸ ຫຼືບໍ່ເອົາເນື້ອທຽນຕົວເອງມາທະລຸເນາະ, ບົ່ງບອກເຖິງວ່າມັນຈະເທຂາຍລົງມາຕໍ່ເນາະ, ເຮົາກໍເຊລ. ສາທິດໃຫ້ວິທີການໃຊ້ງານຂອງມັນສອງຫາສາມແທ່ງ ຫຼືຜູ້ໃດທີ່ຢາກຈະເບິ່ງຄລິບເຕັມ ກໍເຄີຍມີສອນແລ້ວເນາະ, ກໍສາມາດໄປເບິ່ງຕົວນັ້ນຄືນກໍໄດ້ ຫຼືຈະເບິ່ງຕົວນີ້ກໍໄດ້ເຊັ່ນກັນເນາະ. ເຮົາໄດ້ໄປແລ້ວເນາະ ຈຸດໜຶ່ງ. ດຽວມາເບິ່ງຈັງຫວະຕໍ່ໄປນະ ວ່າເຮົາຈະໄດ້ເຂົ້າບໍ່. ຄືກໍລະນີໂຕນີ້ເນາະ ມັນດັນມາດີໆເນາະ ເປັນແຮງຂາຍ ແຕ່ບັງເອີນວ່າມີແຮງຊື້ເຂົ້າມາແຊກແບບນີ້ນີ້ ຖ້າເປັນໃນເຊີງຂອງເທຣນຂອງແທ່ງທຽນນີ້ ເຮົາຈະບໍ່ໄດ້ໃຊ້ເນາະ ຫຼືເຮົາຈະບໍ່ເຂົ້າເນາະ ກໍຄືວ່າບໍ່ເຂົ້າເງື່ອນໄຂ. ເທຣນແທ່ງທຽນຈະຕ້ອງເຊລ ຕ້ອງແທ່ງເຊລຢ່າງດຽວເນາະ. ຖ້າເປັນຂຶ້ນກໍຕ້ອງບາຍຢ່າງດຽວ ກໍຄືເປັນແທ່ງຂຽວຢ່າງດຽວ. ກໍລະນີນີ້ເນາະ ເຮົາຍັງຈັບມາເປັນເທຣນຂອງແທ່ງທຽນຄືເກົ່າ. ຖ້າຫາກວ່າແທ່ງນີ້ນະ ຍັງ ສັງເກດເນາະ ມັນເປີດຕ່ຳກວ່າຢູ່ແລ້ວ ຂໍແຄ່ວ່າມັນປິດແທ່ງເຊລເນາະ ເຮົາກໍສາມາດເຂົ້າເຊລໄດ້ເລີຍ. ໂອເຄ ແນະນຳຖ້າຜູ້ໃດທີ່ເຂົ້ານີ້ ແນະນຳເປັນປະມານ 3 ວິກໍໄດ້ ມັນຈະໄດ້ຊັດເຈນວ່າມັນປິດແທ້. ຄືເງື່ອນໄຂຂອງເຮົາຕາມນັ້ນເລີຍເນາະ ກໍຄືວ່າເມື່ອມັນແທ່ງທີສອງໃຫ້ກຽດຂອງແທ່ງທີໜຶ່ງ ບົ່ງບອກເຖິງວ່າຈະມີແຮງຂາຍລົງມາຕໍ່. ຖ້າວິເຄາະແທ່ງດຽວມັນກໍລົງຢູ່ແລ້ວ ເພາະສະນັ້ນເຮົາກໍລໍແຄ່ເງື່ອນໄຂວ່າຈະປິດຈອບໄດ້ບໍ່. ຊ່ວງຈັງຫວະຂຶ້ນເນາະ ເຮົາບໍ່ໄດ້ເຈີເນາະ ກໍເລີຍວ່າໄດ້ແຕ່ຊ່ວງເຊລເນາະ ກໍບໍ່ເປັນຫຍັງທຸກຄົນ. ສຳຄັນກໍຄືເຂົ້າໃຈວິທີການໃຊ້ງານ. ໂອເຄເນາະ ສະຫຼຸບກໍຄືການໃຊ້ງານເທຣນຂອງແທ່ງທຽນ ເຮົາໄດ້ ເອີ້ນວ່າຫຼັກການ ແລະ ເຮົາໄດ້ຈັງຫວະເຂົ້າອໍເດີ ກໍຄືວ່າປິດຈອບເນາະ ເຂົ້າສາມໄມ້ ປິດໄປສອງໄມ້ ຖືວ່າແນ່ນອນເນາະ ກຳໄລງາມ. ທີນີ້ເມື່ອເຮົາເຂົ້າໃຈໃນເຊີງຂອງໂຕນີ້ແລ້ວນະ ຕໍ່ໄປແມ່ນຈະພາມາໃຊ້ກ່ຽວກັບເລື່ອງຂອງແນວຮັບແນວຕ້ານ. ແນວຮັບແນວຕ້ານໃຊ້ບໍ່ຍາກເນາະ ຂຶ້ນກັບວ່າເຮົາມັກໃຊ້ແບບໃດເນາະ ແຕ່ສຳຄັນທີ່ສຸດກໍຄືແນວຮັບແນວຕ້ານນີ້ໃຫ້ສັງເກດເນາະ ສຳລັບມືໃໝ່ເນາະ ແມ່ນແນວຕ້ານຈະຢູ່ເທິງ ແນວຮັບຈະຢູ່ລຸ່ມ. ບໍ່ວ່າຈະເປັນເທຣດຮູບແບບໃດກໍຕາມແຕ່ ຟິວເຈີ ສະປອດ ຟໍເຣັກ ເນາະ ຫຼື ອອບຊັນ ກະຫຼັກການດຽວກັນ ຄືແນວຕ້ານຢູ່ເທິງ ແນວຮັບຢູ່ລຸ່ມ. ຖ້າເປັນຈັງຫວະເນາະ ມີການຜັກດັນ ຕະຫຼາດມີການຜັກດັນຂຶ້ນ ເອີ້ນວ່າກອບໄຊເວ ເຮົາຈະເຈີຕະຫຼອດເນາະ ດັນແບບນີ້ເນາະ ຢູ່ໃນກອບ ເອີ້ນວ່າແນວຮັບແນວຕ້ານ. ສະແດງວ່າເງື່ອນໄຂການໃຊ້ງານແບບພື້ນຖານເລີຍກໍຄື ຖ້າຕ່ຳແນວຕ້ານເນາະ ຕ່ຳແນວຕ້ານບໍ່ທະລຸເນາະ ໃຫ້ເຮົາຫຍັງ? ເຮົາເຊລເນາະ. ຕ່ຳແນວຕ້ານບໍ່ທະລຸ ໃຫ້ເຮົາເຊລ ກໍເອີ້ນວ່າຈັງຫວະທີ່ມັນຈະກັບໂຕນະ. ຖ້າຕ່ຳແນວຮັບບໍ່ທະລຸ ໃຫ້ເຮົາບາຍນະທຸກຄົນ ໃຫ້ເຮົາບາຍນະ. ບາຍ ແນະນຳເປັນບາຍຢູ່ປະມານສອງຫາສາມ ສອງໄມ້ນະ ບໍ່ເກີນສອງໄມ້. ຖ້າແນວຕ້ານກະລົງມາກະບໍ່ເກີນສອງໄມ້ເນາະ. ແນະນຳໃຫ້ເຂົ້າຂອບເຂດນີ້ ຖ້າວິນແລ້ວກະຊະລໍເນາະ. ຖ້າທະລຸເນາະ ທະລຸແນວຕ້ານເນາະ ໃຫ້ເຮົາບາຍເນາະ ບາຍຕໍ່ ບາຍຕໍ່ສອງໄມ້ເນາະ ທີ່ສະເລ່ຍກໍຄືບໍ່ເກີນສອງໄມ້ ຫຼື ສາມໄມ້ເທົ່ານັ້ນເນາະ. ຖ້າທະລຸແນວຮັບເນາະທຸກຄົນ ຖ້າທະລຸແນວຮັບໃຫ້ເຮົາເຊລເນາະ ເຊລບໍ່ເກີນສອງຫາສາມໄມ້ເນາະ. ອັນນີ້ແມ່ນ ຖ້າວິນແລ້ວກໍຕ້ອງຢຸດ ຫຼືວ່າຊະລໍ. ນີ້ຄືແນວຕ້ານສຳຄັນ ຫຼືວ່າແນວຕ້ານໃຫຍ່ເນາະ. ທີນີ້ເມື່ອເຮົາຮູ້ແນວຕ້ານແບບນີ້ແລ້ວເນາະ ແນ່ນອນເນາະ ໃນຕະຫຼາດຄືເຮົາຕີເນາະ ຕີໂຊນ ແຕ່ຢ່າວ່າເຮົາຕີໂຊນແບບນີ້ ອັນນີ້ຄືເອີ້ນວ່າແນວຕ້ານ ເອີ້ນວ່າແນວຕ້ານໃຫຍ່ເນາະ ຫຼືວ່າແນວຕ້ານສຳຄັນເນາະ. ສ່ວນພວກນີ້ນີ້ຈະເປັນແນວຕ້ານທີ່ເປັນແນວຕ້ານນ້ອຍອີກບາດໜຶ່ງ ຫຼືວ່າໜຶ່ງ ສອງ ສາມເນາະ ເປັນຈັງຫວະທີ່ເຮົາເຂົ້າ. ສະແດງວ່າກອບໃຫຍ່ກໍຄືເປັນບ່ອນນີ້ເນາະ ທີ່ເປັນແນວຕ້ານໃຫຍ່ ແລ້ວກໍຕ້ອງໄດ້ຕີກອບນ້ອຍອີກບາດໜຶ່ງເພື່ອຫາຈັງຫວະເຂົ້າເນາະ. ສັງເກດເບິ່ງເນາະທຸກຄົນ ເວລາມັນຜັກດັນຂຶ້ນມາຕ່ຳປຶບເນາະ ປຶບ ມັນລົງແມ່ນບໍ່? ມັນບໍ່ທະລຸ ມັນກໍລົງ. ຕ່ຳປຶບ ມັນກໍຂຶ້ນ. ຕ່ຳ ແລ່ນມາຕ່ຳປຶບ ມັນກໍຂຶ້ນ ເຫັນບໍ່? ແບບນີ້ແຫຼະ ກໍຄືຈັງຫວະໃຊ້. ຈັງຫວະໃຊ້ຂອງເຮົາກໍຄືຈຸດໃດທີ່ເຮົາເວົ້າສອງໄມ້ ກໍຄືແບບນີ້ເນາະ ກໍຈຸດນີ້ນີ້ແຫຼະ ເຫັນບໍ່? ຈຸດແຖວນີ້ນີ້ແຫຼະເນາະ ລົງມາເນາະ ຕ່ຳປຶບນີ້ ເຮົາຕ້ອງໃຊ້ປະມານສອງໄມ້ ແລ້ວກໍຕ່ຳປຶບບໍ່ທະລຸ ກໍຕ້ອງໃຊ້ສອງໄມ້ເນາະ ຕ່ຳປຶບນີ້ ແບບນີ້. ຖ້າມັນທະລຸເນາະ ເຮົາກໍເຊລ ກໍຖືກເນາະ ຕາມເງື່ອນໄຂທີ່ເວົ້າ. ຖ້າວ່າເຮົາຕີແນວຕ້ານບ່ອນນີ້ແລ້ວ ມັນບໍ່ຜ່ານເນາະ ກໍຕ້ອງບາຍຂຶ້ນແບບນີ້. ອັນນີ້ກໍຄືເປັນວິທີການນຳໃຊ້. ແນວຕ້ານມັນກໍຈະມີແນວຕ້ານໜຶ່ງ ແນວຕ້ານສອງ ແນວຕ້ານສາມເນາະ ຂຶ້ນກັບຊ່ວງ ແລະ ຈັງຫວະ. ຫຼືຄັນຜູ້ໃດທີ່ບໍ່ມີການຕີ ກໍສາມາດທີ່ຈະເບິ່ງເລີຍ ເບິ່ງລວມໆວ່າມັນທະລຸຈຸດນີ້ບໍ່ ຕົວຢ່າງວ່າຄືແບບນີ້ເນາະ ມັນທະລຸບໍ່ເນາະ. ເວລາເຮົາເຂົ້ານີ້ ສະແດງວ່າເຮົາຈັບມາເປັນຈຸດ ຈຸດໜຶ່ງກໍຄືເປັນຈຸດນີ້ເນາະ ສະແດງວ່າ ເມື່ອໃດທີ່ມັນລົງມາຕ່ຳກໍຄືຈະລົງບ່ອນນີ້ແມ່ນບໍ່? ເຮົາກໍຈະໄດ້ອໍເດີແຖວນີ້ ຕ່າງແຕ່ວ່າເຮົາຈະຕ້ອງໄດ້ລໍດົນເນາະ ຈົນກວ່າມັນຈະເຈີ ເຮົາຈຶ່ງຄ່ອຍເຂົ້າ ສະແດງວ່າເຮົາຈະບໍ່ໄດ້ເຂົ້າທຸກໄມ້. ເມື່ອມັນທະລຸແບບນີ້ແລ້ວເນາະ ມັນຍັງໄປຕໍ່ບໍ່ ຫຼືວ່າຈະຢຸດແຄ່ນີ້ເນາະ? ຖ້າຢຸດກໍສາມາດທີ່ຈະບາຍຕໍ່ ແຕ່ຖ້າມັນບໍ່ຢຸດເນາະ ມັນລົງຕໍ່ ເຮົາກໍຕ້ອງເຊລເນາະ. ຕາມປົກກະຕິນີ້ ໄມ້ນີ້ກໍຕ້ອງເຊລຢູ່ແລ້ວເນາະ ເພາະວ່າມັນຫຼຸດລົງມາແລ້ວ. ແຕ່ຢ້ຳວ່າການໃຊ້ນີ້ແມ່ນແນະນຳໃຫ້ໃຊ້ບໍ່ເກີນສອງໄມ້ເນາະ. ຖ້າປິດຈອບໄດ້ກໍຕ້ອງຢຸດເນາະ, ຖ້າປິດຈອບບໍ່ໄດ້ກໍຕ້ອງຊະລໍເພື່ອຫາຈັງຫວະໃໝ່. ຖ້າຜູ້ໃດທີ່ລໍໄດ້ນີ້ ຈັ່ງໃດກໍເກັບກຳໄລແນ່ນອນເນາະ ສຳລັບການນຳໃຊ້ຕົວແນວຮັບແນວຕ້ານເນາະ. ສຳລັບຜູ້ໃດທີ່ກຳລັງສຶກສາແນວຮັບແນວຕ້ານໃໝ່ເນາະ ແນະນຳໃຫ້ໃຊ້ແບບງ່າຍໆ ເອີ້ນວ່າໃຊ້ຈັງຫວະທີ່ເປັນກອບໄຊເວເນາະ. ຖ້າເປັນກອບໄຊເວນີ້ ມັນກໍຈະເຮັດໃຫ້ເຮົານີ້ເຈີດຸເນາະ, ຢ່າງເຊັ່ນວ່າຄືແບບນີ້ເນາະ ກໍຈະເຈີດຸ ມັນກໍຈະເຮັດໃຫ້ຈັງຫວະເຂົ້ານີ້ ມັນຈະໄດ້ເຂົ້າຫຼາຍອໍເດີເນາະ ຫຼືວ່າຫຼາຍຈຸດ ທີ່ໄລຍະເວລາບໍ່ໄກ ຫຼືວ່າບໍ່ຫ່າງກັນຫຼາຍເນາະ. ແຕ່ຖ້າເປັນຈັງຫວະຂາຂຶ້ນຂາລົງນີ້ ອາດຈະມີບາງ ເອີ້ນວ່າຊ່ວງເນາະ ທີ່ເຮົາຈະໄດ້ໃຊ້ ແຕ່ມັນຄ່ອນຂ້າງວ່າຈະໄດ້ລໍເນາະ. ສຳລັບ EP ນີ້ເນາະ ໄດ້ເອີ້ນວ່າແຊກ່ຽວກັບວິທີການນຳໃຊ້ເທຣນຂອງແທ່ງທຽນ ແລະ ແນວຮັບແນວຕ້ານເນາະ. ສຳລັບ EP ຕໍ່ໄປເນາະ ເຮົາຈະມາປັ້ນພອດໂດຍການໃຊ້ເທັກນິກທີ່ເຮົາຮຽນມານີ້ເປັນຕົວຕັ້ງ ແລະກະເກັບກຳໄລ.